10,000 ພີ່ນ້ອງເອີຍ. ລົງແລ້ວເນາະ. ກະ ເນາະ. ຖາມວ່າລົງໄດ້ ລົງ. ໂອ້ ຮ້ອນມື້ນີ້ເນາະ. ໂດຍ. ອໍ ໂດຍ. ໂອ້ ນ້ຳຫວານບໍ່? ໃສ? ໂອ້ ບໍ່ມີ ມີແຕ່ອາຫານເຕັມ. ມີແຕ່ໄຂ່ໄດ໋ນີ້ນະ. ນີ້ ງາມແທ້. ອັບເດດສວນຜັກໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນພີ່ນ້ອງເນາະ. ມື້ວານນີ້ເອົາຂີ້ຝຸ່ນຂີ້ແກບໃສ່ຄຸລຸກຄຸກຂົ້ວ ແຕ່ວ່າຕອນປູກນະ ບໍ່ຊຽງບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງນຳເນາະ. ອັນນີ້ຫາກະສຳເລັດໄປແລ້ວພີ່ນ້ອງເນາະ ສາມນານ ຜັກບຸ້ງຈີນນຳແດ່ກັບຜັກອັນນັ້ນໃສ່ມື້ວານນີ້ພີ່ນ້ອງ ຜັກຫອມ ປະສົມປະສານກັນໄປນຳ ແລ້ວກໍເອົາອັນນີ້ປົກໄວ້ເນາະ ຕາມທີ່ພີ່ນ້ອງຄອມເມັນມາບອກພີ່ນ້ອງເອີຍ. ເອົາແຖວນີ້ແຫຼະພີ່ນ້ອງເອີຍ ອັນທີ່ວ່າທາງນ້ອງໆເພິ່ນຕັດລົງເປັນຫຍ້າຄາ ແລ້ວເອົາມາປົກເນາະ. ຟັງເບິ່ງຊ່ວງແລງ ຄັນວ່ານັ້ນແລ້ວກໍຈັ່ງເຮັດອີກພີ່ນ້ອງເນາະ. ແຕ່ວ່າຟັງເບິ່ງເນາະພີ່ນ້ອງເອີຍ ບາງເທື່ອອາດຈະໄດ້ເຂົ້າໄປໝູ່ບ້ານຕາດສະແລນແດ່ ມື້ນີ້ກໍພີ່ນ້ອງເນາະ ຢາກເຂົ້າໄປຖ່າຍທຳຄລິບຊ່ວຍເຫຼືອເບື້ອງຕົ້ນໃຫ້ພີ່ໃຫ້ນ້ອງນຳກັນເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ຕອນນີ້ກະມາຢູ່ເຮືອນພີ່ນ້ອງເນາະ ປະມານບ່າຍໂມງໜ້ອຍໆເນາະ. ພໍດີວ່າໃຫ້ທາງນ້ອງສອນເນາະ ນັດທາງນ້ອງສອນມາເຮືອນນີ້ມື້ນີ້ກະພີ່ນ້ອງເນາະ ເພາະວ່າທາງພໍ່ນ້ອງເປວນີ້ຊື້ເຂົ້າສານຈຳນວນສີ່ກະສອບເນາະ ແລ້ວກະມີໝີ່ນຳພີ່ນ້ອງເອີຍ ມີໝີ່ກັບເຂົ້າ ຈະເຮັດເປັນຖົງຍັງຊີບຄືເກົ່າເນາະພີ່ນ້ອງເນາະ. ເພື່ອເຂົ້າໄປໝູ່ບ້ານ ເພື່ອພົບເຈີທາງພີ່ນ້ອງຂ້າງທາງມາແຕ່ຫາຢູ່ຫາກິນ ເຮົາກະຊິໄດ້ມອບໃຫ້ເຂົາເຈົ້າເນາະພີ່ນ້ອງເນາະ. ເອົາ ອັນນີ້ກະຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ໃຈດີຫຼາຍໆເດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ເພິ່ນກະບໍ່ຢາກຊື່ປະສົງອອກນາມ ເປັນແມ່ຄົນດຽວກັນກັບທີ່ຊ່ອຍເມຍພໍ່ຕູ້ 7 ປີ ທີ່ໃຫ້ທາງໝູ່ຊຽງນີ້ພາໄປໂຮງໝໍຫັ້ນແຫຼະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກະຊິໄດ້ໃຫ້ເປັນຖົງຍັງຊີບ ຊິມີແຕ່ໝີ່ກັບເຂົ້າເນາະພີ່ນ້ອງເນາະ. ຢ່າງອື່ນນີ້ກໍຍັງບໍ່ມີພີ່ນ້ອງເອີຍ. ເອົາ ພໍໄດ້ຊ່ວຍເຫຼືອເບື້ອງຕົ້ນເນາະພີ່ນ້ອງເນາະ ພໍໄດ້ຕິດລົດຕິດລາງໄປ. ເອົາ ຫັ້ນແຫຼະ ຊ່ວງນີ້ກໍ ໂອ້ຍ ນ້ຳມັນພີ່ນ້ອງເນາະ ດຸເດືອດຂະໜາດເດ້ ນ້ຳມັນແພງພີ່ນ້ອງເອີຍ. ດີແຕ່ວ່າທາງເຮົານີ້ພໍມີເຕີມຢູ່ ແຕ່ວ່າຫາກຢ້ານບໍ່ມີແຕ່ເງິນນັ້ນແຫຼະເຕີມເນາະ. ແຕ່ວ່ານ້ຳມັນກໍລາຄາສູງ ຖາມວ່ານ້ຳມັນຂາດບໍ່ ກໍຍັງບໍ່ທັນໄດ້ຂາດແຖວທາງໝູ່ຊຽງເຮັດວຽກນີ້ພີ່ນ້ອງເນາະ ເພາະວ່າມັນຕິດຊາຍແດນຫວຽດນາມ. ເພາະວ່າສ່ວນຫຼາຍນີ້ເຂົາເຈົ້ານີ້ຢູ່ແຖວບ້ານຫັ້ນນີ້ ລາງເທື່ອນີ້ຈະໄປຂ້າມໄປເຕີມຢູ່ຫວຽດຫັ້ນນະພີ່ນ້ອງເອີຍ ນ້ຳມັນເນາະ. ກໍເລີຍແຖວນີ້ຍັງບໍ່ທັນໄດ້ຂາດນ້ຳມັນ ແຕ່ວ່າຢູ່ບ້ານໝູ່ຊຽງນີ້ ແຖວເຊໂນ ແຖວທາງສະຫວັນພຸ້ນນີ້ ໂອ້ຍ ບາງປ້ຳນີ້ປິດເບິດແລ້ວເນາະພີ່ນ້ອງເນາະ. ນ້ຳມັນ ໃຜໄປແຕ່ເຊົ້າກໍແມ່ນໄດ້ແຕ່ເຊົ້າ ແຕ່ຕົກບ່າຍມາກໍແມ່ນບໍ່ໄດ້ ກັບລົດມາເປົ່າຊື່ໆເນາະພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງ ສູ້ໄປນຳກັນຊ່ວງວິກິດເນາະພີ່ນ້ອງເນາະ. ເອົາ ດຽວເຮົາມາເບິ່ງນີ້ກ່ອນ ເອົາເຂົ້າສານລົງກ່ອນພີ່ນ້ອງ ເຫັນໄດ້ຢູ່ໃນລົດ. ລະຫວ່າງລໍທາງນ້ອງສອນມາ. ໂອ້ ເອົາ ມາແລ້ວພີ່ນ້ອງເອີຍ. ໂອ້ ຊິໄດ້ຢູ່ນີ້ແຫຼະພີ່ນ້ອງເອີຍເນາະ. ມັນແດດກໍບໍ່ໄດ້ສ່ອງ ດຽວຊິເອົາສາດມາປູຢູ່ນີ້ກ່ອນ. ເຂົ້າຈຳນວນສີ່ສອບ ຖ້າຮ່າຍບໍ່ເບິດກໍເອົາຈັກສອງສອບກ່ອນກໍໄດ້ ດຽວມື້ໜ້າຈັ່ງຮ່າຍອີກ. ເອົາ ແຕ່ວ່າເຮົາຊິເອົາເຂົ້າໄວ້ໃນພຸ້ນພີ່ນ້ອງ ເພາະວ່າທາງນ້ອງເພິ່ນກໍອັນນີ້ແດ່ ດຽວຖາມກ່ອນເນາະ. ມາໃສ່ຂາສັ້ນແທ້ມື້ນີ້. ສະບາຍດີ. ໂດຍໆ ເອົາ ໂອ້ ຄືບໍ່ຄືເນາະ ແບບໃດເນາະ. ສ່ວນຫຼາຍນີ້ອັນ ເຫັນແຕ່ເຈົ້າໃສ່ອັນຂາຍາວ ປ່ຽນໄປແລ້ວບໍ່ຈັກລັອກກັນນີ້ບໍ່ ມັນຕິ່ງຕ່ອງແທ້ນີ້ພີ່ນ້ອງ. ເອົາ ຫາວຽກໜ່ອຍເດີມື້ນີ້ເດີ. ຄືວ່າກິນສົ້ມຢູ່ໃສກໍກິນນີ້? ກິນສົ້ມຢູ່ເຮືອນໝູ່. ກິນແລ້ວລະບໍ່? ໂດຍ. ມາ ດຽວໃຫ້ຈັກ ອັນນີ້ກໍໄດ້ ຈັກສອງສອບກໍໄດ້ ເພາະວ່າອັນບາງເທື່ອຊິໄດ້ເຂົ້າໄປຕາດສະແລນ. ໂດຍ. ມາ ອັນນີ້ເອົາລົງຕັ້ງນີ້ກໍໄດ້ລະ. ຕັ້ງນີ້. ເອົາອີງເສົາໄວ້ນີ້ກໍໄດ້. ໂດຍ. ອີງ ແຕ່ເວລາເຮົາຕັກໃສ່ຖ້ວຍມັນຈະງ່າຍ. ກະສອບລະ 550,000 ພີ່ນ້ອງເອີຍ. ລົງແລ້ວເນາະ. ກະ ເນາະ. ຖາມວ່າລົງໄດ້ ລົງໄດ້ເນາະ ປົກກະຕິມັນ 600,000 ປາຍເນາະ. 700,000 750,000 ເຂົ້າງາມເດ້. ແຕ່ວ່າອັນນີ້ລຸ້ນນຳກັນນີ້ ເຂົ້ານີ້ຈັກຊິຢູ່ໃນເກດໃດແລ້ວນີ້. 5 ແສນເທົ່າໃດນີ້? ເອົາລົງເບິດເລີຍກໍໄດ້ລະ 550,000. ລົງເລີຍ 500,000. ປົກກະຕິມັນ 700,000 ເດ້. 700,000 ປາຍເນາະ. ໂດຍ. ເນາະ. ເອົາໄວ້ນັ້ນລະ ເຮັດຖົງຍັງຊີບ ເອົາໄປແຈກທາງພີ່ນ້ອງ. ເຈົ້າກິນເຂົ້າມາແລ້ວບໍ່? ກິນແລ້ວ. ມີກະແມ່ນ ເວົ້າແລ່ນ ອ້າຍມາມື້ນັ້ນ ອ້າຍຢືມມີດເຈົ້າມາ ບໍ່ໄດ້ບອກຊ້ຳມື້ນະ. ໂດຍ. ຢູ່ໃນລົດອ້າຍເດ້ນະ. ໂດຍ. ເຈົ້າວ່າຫາຢູ່ຈັກບໍ່? ຫາແລ້ວ ພໍ່ຖາມຢູ່ໃສຜາ ເຂົາວ່າບໍ່ຮູ້ແຫຼະ ຢ້ານເຂົາລັກແລ້ວ. ບໍ່ ເອົາມາແລ້ວ ເອົາມາພັນນັ້ນກໍນີ້ໄດ້ ອ້າຍບໍ່ໄດ້ບອກເລີຍ. ຖາມຫາຢູ່ໃສຜາອັນໜຶ່ງ ອັນແບບຜານີ້ສະບາຍ ເຂົາເຮັດນີ້ເດ້. ແບບມັນລາມແຮງ ເຮັດໝົດເລີຍ. ເອົາມາແກະຫັ້ນລະ. ໂອ້ ແກະ ຢູ່ໃສ່ຖ້ວຍເຮົາເດ້. ດຽວອ້າຍຊິໄປເອົາກໍໄດ້ ຢູ່ໃນຫ້ອງຄົວ. ໂດຍ. ເຈົ້າແກະນີ້ໄດ້ກໍໄດ້ ແກະນີ້ໄດ້ບໍ່? ແກະ ໄດ້ ແກະເອົາຈັກສອງກະສອບກ່ອນກໍໄດ້ ຍັນວ່າເຮົາອັນນັ້ນ. ດຽວເອົາຖ້ວຍບ່ວງກ່ອນພີ່ນ້ອງ ຕັກກ່ອນເນາະ ຫ້ອງຄົວເຮົາ. ເອົາ ຖ້ວຍນີ້ກໍໄດ້ພີ່ນ້ອງ ຕຶກກະດູກ. ໄດ້ບໍ່? ດຽວເຮົາຕັກເບິ່ງກ່ອນ ກໍປະມານສອງຫຼືວ່າສາມຖ້ວຍ ຈັ່ງວ່າກັນ. ພີ່ນ້ອງ ຕຽມຄວາມພ້ອມ ປູສາດເຮົາ. ເຈື່ອງມັນໄປໃສມັນ? ຄືວ່າໄປທາງໄຮ່ບໍ່? ໂດຍ. ຄັນວ່າວ່າງ ອ້າຍກໍຊິເອົາລາວມານີ້ຢູ່ ຊ່ອຍກັນ. ມື້ວານນີ້ແຫຼະ ອ້າຍເບິ່ງນຳເຂົ້າໄຟເຮືອນລາວເດ້ ມື້ວານນີ້ກໍບໍ່ໄດ້ໄປໃສ. ໂດຍ. ໂອ້ຍ ເດືອດກະດໍ້ ຊິເວົ້າວ່າຊັ້ນ ເກືອບບໍ່ໄດ້ໄຟເຂົ້າເຮືອນ. ແກະໃສ່ຈັກສາມຫໍ່ກ່ອນ. ງາມຢູ່ບໍ່ເຂົ້າເຮົາ? ງາມ. ໂອ້ ທຳມະດາແລ້ວເນາະ. ໂດຍ. ຈັກຖ້ວຍແລ້ວເຈົ້າໃສ່? ສາມນີ້. ສາມຖ້ວຍເນາະ ເອົາສາມນີ້ແຫຼະລະ. ໂດຍ. ພໍດີເລີຍເນາະ. ເອົາສາມນີ້ກໍໄດ້ ແລ້ວກໍແກະໝີ່ໃສ່ນຳບາດນີ້ລະ. ໂດຍ. ນີ້ເດີ ບໍ່ ເຮົາໃສ່ໝົດນີ້ເຂົ້າກ່ອນ ຊິໃສ່ໝີ່ເດ້. ມັນໃສ່ນຳຫຼັງບໍ່? ໂດຍ. ໂອ້ ມາເດີພີ່ນ້ອງເດີ ສາມຖ້ວຍເນາະ ບໍ່ມີນົມ ມີແຕ່ເຂົ້າກັບໝີ່ນີ້ແຫຼະຊິໃສ່. ຢູ່ເຮືອນເຈົ້າຍັງເຂົ້າຍັງພໍມີຢູ່ບໍ່? ເຂົ້າ ເຂົ້າກິນນະ ເຂົ້າກິນຍັງເຫຼືອກະສອບໜຶ່ງ ຫາກະກິນດຽວນີ້ແຫຼະກະສອບນະ. ເອີ ຕອນອ້າຍມອບໃຫ້ຕອນນັ້ນເບິດແລ້ວບໍ່ຊະ? ໝົດ ສອງສອບແລ້ວຕອນນັ້ນເນາະ. ໂດຍ ໝົດແລ້ວ ດົນເຕີບແລ້ວ. ບັດນີ້ຍັງຢູ່ສອບໜຶ່ງເນາະ. ໂດຍ ສອບໜຶ່ງກິນເດືອນນີ້. ສອບນີ້ ສອບໜຶ່ງ ສອບນີ້ນະກິນເດືອນນີ້. ໂດຍ ຍັງເຄິ່ງສອບດຽວນີ້ນະ. ຍັງເຄິ່ງສອບເນາະ. ໂດຍ ສະນັ້ນກະດຽວເອົາແວ່ງນຳນີ້ຈັກ 10 ໂລກໍໄດ້ພີ່ນ້ອງເອີຍ ນ້ອງເພິ່ນ ເພາະວ່າທາງແມ່ເພິ່ນວ່າໃຫ້ໃຜກໍໄດ້ ກິນນຳກັນຫັ້ນແຫຼະ ໃຫ້ທາງນ້ອງເພິ່ນມາຊ່ອຍ. ໂອ້ ຮ້ອນມື້ນີ້ເນາະ. ໂດຍ ອໍ ບໍ່ໄຫວເລີຍພີ່ນ້ອງມື້ນີ້. ອັນສວນມັນເຈົ້າໄດ້ເປັນຈັ່ງໃດລະ ອອກແລ້ວບໍ່? ອອກງາມປີນີ້ ໂອ້ຍ ເອີ ມີແຮງປີນີ້. ປີກາຍນີ້ບໍ່ມີແຮງແລ້ວ ສວນມັນກໍແບບນັ້ນ ບໍ່ງາມບໍ່? ເອີ ອ້າຍເວົ້າວ່າ ໂອ້ຍ 50 ລ້ານບໍ່ຫຼຸດ ຂ້ອຍຄິດວ່າຊິ 10 ລ້ານຊິໄດ້ຢູ່ບໍ່? ຂ້ອຍຄິດແລ້ວ ມັນບໍ່ເປັນ. ເອີ ປີນີ້ມັນງາມ ມັນອອກ ໂອ້ ດີໃຈ ໄດ້ແລ້ວປີນີ້ເນາະ. ໂດຍ ໂອ້ ເອົາ ຄັນວ່າເຈົ້າບໍ່ໄດ້ໄປໃສ ກໍຄັນວ່າແລ້ວວຽກຕົວນີ້ນີ້ ພາອ້າຍ ແລ້ວກໍພາພີ່ພານ້ອງໄປເບິ່ງນຳແດ່ເດີ. ໂດຍ ໝ່ອງເກົ່າຫັ້ນແຫຼະເນາະ. ໂດຍ ໂອ້ ເອົາ ພີ່ນ້ອງເອີຍ ດຽວໄປເບິ່ງນຳກັນ ເຮັດເອົາຕົວນີ້ກ່ອນຊະເນາະ. ເອົາ ດຽວເບິ່ງເດີພີ່ນ້ອງເອີຍ ທາງລຸງໂທມາ. ເອົາເນາະ ທີນີ້ທາງລຸງໂທມາຖາມລາຍລະອຽດ ອັນນ່າ ເລື່ອງຫ້ອງນ້ຳບ້ານນ້ອງໃຈດີ ພີ່ນ້ອງ ກໍເລີຍແຈ້ງບອກໄປເນາະ ກ່ຽວກັບອຸປະກອນຕ່າງໆ. ພໍໄດ້ຈັກຖົງແລ້ວເຮົາ? ໂອ້ ຫຼາຍເຕີບຢູ່ເດ້ເນາະ. ໂດຍ ຖົງລະສາມຖ້ວຍພີ່ນ້ອງ. ຄັນວ່າເຮັດຫຼາຍແລ້ວກໍ 3 ໂລໄດ້ ມັນກໍເບິດໄວເນາະ. ໂດຍ ວ່າຫັ້ນແຫຼະ ສາມຖ້ວຍກໍ 3 ໂລໄດ້ ຖ້ວຍນີ້ກໍປະມານໂລໜຶ່ງ. ເອົາ 3 ໂລນີ້ເນາະ. ໂດຍ 3 ໂລກັບສີ່ ພໍດີແລ້ວເນາະ. ເອົາ ມີໃສ່ນະ ມີນີ້ຊິໃສ່ຢູ່ຫ້າໂລດພີ່ນ້ອງ. ຈັກກະສອບນີ້ ຈັກຖົງນີ້? ຄັນ 10 ຖົງກໍເທົ່າໃດ 50 ໂລ ກໍປະມານ 4 ໂລລະ. ຖົງລະ 4 ໂລ ປະມານນີ້ແຫຼະເນາະ. ເອົາພໍດີພໍງາມພີ່ນ້ອງ. ຍ່າງຂ້າງທົ່ງຂ້າງທາງ ນ້ອງໆເພິ່ນຂາຍແນວຢູ່ແນວກິນ ນີ້ແຫຼະ ປະມານນີ້ແຫຼະເນາະ. ມີຫ້າຫໍ່ກັບເຂົ້າ ນະ ລະ ໂອ້ ມັນຊິບໍ່ພໍເດ້ນີ້ເນາະ. ເອົາສາມບໍ່ນີ້? ເອົາສີ່ກໍໄດ້ ເອົາມີສີ່ຊະເນາະ. ມັນຄື ສີ່ຊະ. ໂອ້ ເອົາ ອໍ ຫາກເບິດສອບໜຶ່ງບໍ່ນະ? ໂດຍ ຢາກໄດ້ແຕ່ລັງຫັ້ນແຫຼະພີ່ນ້ອງ ລັງຂາວ ລັງອັນໃສ່ກ່ອງນະ ຄັນຊິວ່າເປັນກ່ອງໃສ ຄັນຊິເຮົາໃສ່ກະສອບໄປ ບັດລາງເທື່ອຢ້ານຟ້າຝົນຕົກມາ ບັດອັນນີ້ມັນປຽກ. ລັງນີ້ກໍຈັກເທົ່າໃດແລ້ວ ເຫັນໃນລົດວ່າຈັນດອກພີ່ນ້ອງ ຈັກເຂົາຊື້ເທົ່າໃດ ມີຢູ່ສອງບໍ່? ເອົາ ຫາກະເບິດສອບໜຶ່ງເນາະ ສະນັ້ນກະເຮົາໃຫ້ຈັກ ອັນນີ້ ນີ້ກ່ອນບໍ່? ຫາຈັກສອງສອບກ່ອນກໍໄດ້ເນາະ. ຕາມໃຈ. ຫາຈັກສອງສອບກ່ອນພີ່ນ້ອງ ເພາະວ່າຢ້ານບໍ່ມີເຄື່ອງປະດັບປະດາໃສ່ອີກເນາະ. ໃຫ້ຕ່າງຫາກອີກ ເພາະວ່າເຮົາມີໝ່ອງເກັບໄວ້ຢູ່ພີ່ນ້ອງ ເຮົາມີເຮືອນແລ້ວສະບາຍຢູ່ດອກບັດນີ້. ໃຫ້ອີກເທື່ອໜຶ່ງ. ເອົາສາມຖ້ວຍ ສາມຖ້ວຍໃຫຍ່ໂລດເນາະນ້ອງເດີ. ໂດຍ ໂດຍ. ສາມຖ້ວຍໃຫຍ່ແບບເຮັດລົ້ນໂລດ ມັນຈັ່ງອັນນັ້ນ. ໂອ້ຍເນາະ ເອົາ ດຽວເອົານ້ຳເຢັນມາໃຫ້ກິນກ່ອນ. ເຈົ້າຊື້ຕູ້ເຢັນລະ. ໂອ້ ເຈົ້າເຫັນແລ້ວບໍ່? ຍັງບໍ່ໄດ້ເຫັນ. ໃສ່ມາເບິ່ງນະ. ງາມບໍ່? ເຮີ້ຍ ເຈົ້າວ່າສີຫຍັງ? ບໍ່ຮູ້ແຫຼະ. ໂອ້ ຄັກເນາະ. ໃສ? ນີ້. ໂອ້ ໂອ້ຍ ຮ້ອນພີ່ນ້ອງ. ໂອ້ ນ້ຳຫວານບໍ່? ໃສ? ໂອ້ ບໍ່ມີ ມີແຕ່ອາຫານເຕັມ. ມີແຕ່ໄຂ່ໄດ໋ນີ້ນະ. ນີ້ໄຂ່ກັນຊື້ກັບເຈົ້າມື້ນັ້ນແຫຼະ ແບ່ງກັນຄົນລະແຜງມື້ນັ້ນກະ. ໂດຍ. ອ້າຍກະວ່ານີ້ແຜງໜຶ່ງ. ໂອ້ ຄັກແລ້ວ. ນີ້ແຫຼະນີ້. ເອົາ ມາກິນນ້ຳກິນກ່ອນເຮົາເນາະ. ໂດຍ. ອ່ະ ໃຈຫຼາຍໆ. ສີສົ້ມ. ໂດຍ. ທັງອາເຈືອງແລ້ວມາຈູບຊ່ອຍມື້ນະ. ໄປເນາະ ກິນນ້ຳກິນໃນກ່ອນ. ໂອ້ ຄັກແລ້ວ. ຊິແຕ່ບໍ່ມີແນວແຊ່ນະບັດນີ້ເນາະ. ໂດຍ. ຄືຕູ້ເຢັນເຮົາແຊ່ຕາຍແຕ່ນ້ຳ ຄູ່ມື້ ຄູ່ມື້ ແຕ່ກໍບໍ່ເປັນຫຍັງ. ໂອ້ຍ ແຊ່ນ້ຳກໍມ່ວນແລ້ວເນາະ. ໂອ້ ຮ້ອນໆນີ້ ໂອ້ ຈັ່ງຊີ້ເດ້ນີ້ ນ້ຳຮ້ອນເຮົາເຮັດວຽກ ເຮົາບໍ່ໄດ້ກິນ. ໂອ້ ເມື່ອຍເຮັດວຽກ ກິນນ້ຳເຢັນ ໂອ້ ອະລ່ອຍເຖິງໃຈເລີຍ. ຄັກເດ້ນີ້ ເຢັນມີແຮງຢູ່ເດ້. ແລ້ວນ້ຳກາເຊື້ອເນາະ. ກາເຊື້ອ. ເຮົາບໍ່ໄດ້ກິນນ້ຳກາເຊື້ອ ເຮົາກິນນ້ຳບາດານ. ຈະໃຫ້ນ້ຳກອກຫັ້ນບໍ່? ນ້ຳປະປາຫັ້ນບໍ່? ບໍ່ ບໍ່ໄດ້ກິນນ້ຳປະປາ. ມັນເຊື້ອຫຼາຍໂພດ. ຕົວລະແພັກໜຶ່ງມັນກໍແພງເນາະ. ໂດຍ. ເຮົາບໍ່ໄດ້ກິນເດ້ນ້ຳປະປາ ເຮົາກິນນ້ຳບາດານ ນ້ຳໃຕ້ພື້ນດິນເດ້. ນ້ຳບາດານເອົາຫາຢູ່ໃສນະ? ເອົ້າ ນ້ຳບາດານຢູ່ບ້ານຫັ້ນ ນ້ຳເຂົາເຈາະ. ມີແຕ່ນ້ຳນັ້ນໝົດ ກິນນ້ຳມັນ. ນ້ຳ ຕະກີ້ຄືວ່າເຈົ້າກິນອັນນັ້ນບໍ່ ນ້ຳປະປາບໍ່ໄດ້ກິນບໍ່? ກິນຄືກັນຕະກີ້ ອັນດຽວນີ້ບໍ່ກິນແລ້ວ ມັນແບບ ມັນຈັກອີ່ຫຍັງ ສະໜິມມັນຫຼາຍໂພດ. ຂີ້ສະໜິມເນາະ. ນ້ຳປະປາມັນບໍ່ແມ່ນເດ້. ແບບນ້ຳບາດານນີ້ມັນບໍ່ມີເດ້. ມັນຂາວຈວດເດ້. ນ້ຳນີ້ກະນ້ຳອີ່ຫຍັງນະ? ນ້ຳຝົນບໍ່? ບໍ່ ນ້ຳແບບນ້ຳເຂົາເຮັດນີ້ກະນ້ຳແຕ່ດິນໝົດແຫຼະ ແຕ່ເຂົາໂຕ່ງເດ້. ອັນນີ້ຜ່ານກອງ. ເຂົາໂຕ່ງຄັກແນ່ ມັນສະອາດ. ຕົວນັ້ນມັນບໍ່ໄດ້ໂຕ່ງ ແລ້ວເຮົາກໍກິນ. ຜ່ານໝໍ້ກອງເດ້. ນ້ຳເຂົາເຈາະຄືກັນ ຕົວນັ້ນກໍໄດ້. ນັ່ງມາກ່ອນກໍໄດ້. ຈັກເປັນຫຍັງ ຂ້ອຍເຈັບຂາໜຶ່ງຂ້ອຍ. ຮະ? ວ່າຂ້ອຍ ເຈັບຂາ. ເຈັບມື້ລົ້ມລົດມື້ນັ້ນ ມັນເຈັບບ່ອນຕຶກໆ. ໂອ້ ເຈັບເລີຍ. ເວລາຢູ່ດົນແບບນີ້ ມັນຊິລຸກຂຶ້ນ ມັນຮູ້ເລີຍ ເຈັບໆ ມັນເຮັດ ຈັກມັນເປັນແບບໃດ ບັດດົນນັ້ນດີຂຶ້ນອີກ. ເປັນແນວມັນຊ່ວງຍັງບໍ່ທັນໄດ້ເຊົາ. ໂດຍ. ແບບດຽວກັບເຂົ້າອ້າຍແຫຼະ ຕອນນັ້ນ ໂດຍ ກໍເຈັບ. ໂອ້ຍ ໂອ້ ຄັນຢູ່ແບບນີ້ ບັດຢືນ ໂອ້ ຈົນວ່າເຈັບອີ່ຫຼີມັນເຮັດນະ. ດຽວເບິ່ງ ຈັກຊິໄດ້ຈັກຖົງລະ ຫາຈັກສອງສອບກ່ອນກໍໄດ້ເນາະ. ໂດຍ. ແລ້ວຈັ່ງວ່າກັນອີກເທື່ອໜຶ່ງ ໃສ່ຈັກສາມຖ້ວຍຈົນລົ້ນໂລດ. ແກະນີ້ກ່ອນ. ຮ້ອນອີ່ຫຼີນີ້ເນາະ. ໂດຍ ຂ້ອຍມີແຕ່ຊົງຂາຍາວ ຂ້ອຍຕັດເອົາເດ້ນີ້ເດ້ ແບບຊົງຂາສັ້ນ ແບບຄືຊົງແບບນັ້ນ ມັນນຸ່ງ ມັນແບບນັ້ນເດ້ ມັນຂັດໃຈເດ້ ຈັກແນວໃດເດ້ ບໍ່ເຄີຍນຸ່ງເດ້. ອັນນີ້ຕັດເອົາ ອັນນີ້ເນາະ. ຊົງແບບເຂົາຕັດເອົາແບບນີ້ງາມ ນີ້ເຮົາຕັດເອົາເອງ. ເຮົາບໍ່ມີຊົງຂາສັ້ນເດ້. ຊົງຂາສັ້ນເຈົ້າບໍ່ມີບໍ່? ໂດຍ. ກໍເລີຍຕັດຂາຍາວເຮັດຂາສັ້ນເອົາ. ໂດຍ. ຄັນວ່າຝົນຕົກລົງອີກຈັກໜ້ອຍຍັງຊິງາມເດ້ ມັນເຈົ້າເນາະ. ໂດຍ. ນີ້ຝົນຍັງບໍ່ທັນໄດ້ຕົກເດ້ນີ້. ມັນແດດແຮງເດ້ ຟຣີມັນອອກຕາ. ງາມແທ້. ແລ້ວ ເປັນຄົນບໍ່ມີຄູ່ໄມ້ທູ ຫຼືບໍ່ຈຳເປັນນີ້ແຫຼະເຂົາເວົ້າເນາະ. ເອົ້າ ຂະໜາດຂ່າວກໍຍັງຄີກເນາະ. ຄັນໃສ່ຄູ່ກໍບໍ່ມ່ວນ. ຊັ້ນບໍ່ທ່ານ? ຂະໜາດຂ່າວຍັງເອົາຊ້ຳ. ເອົາອີກແລ້ວອັນນີ້ເນາະ. ໂອ້ຍ ມັນຊອດພີ່ນ້ອງ. ເຈືອງທາງໄຮ່ຢູ່ໃສກໍ ຢູ່ເທິງນັ້ນບໍ່? ຢູ່ພູນັ້ນບໍ່? ໜ້າຊິແມ່ນ ທາງໄຮ່. ມັນໄປທາງໄຮ່ນຳພໍ່ແມ່ມັນບໍ່? ຫຼືວ່າທາງ ບໍ່ ເຮັດຄົນດຽວເດ້. ລາວເຮັດຄົນດຽວ. ມັນເຮັດຢູ່ໃສຄົນດຽວມັນ? ຈັງຫວະ ດິນກໍບໍ່ມີ. ຄັນມັນເຮັດມີແຕ່ດິນເຮົາຢູ່ຂ້າງເທິງຫັ້ນ ຂ້າງພູຜາຫັ້ນ. ດິນນຳພໍ່ແມ່ລາວບໍ່ຈັກລະ. ໂອ້ ຫຼາຍເຕີບເດ້ນີ້ກໍເນາະ. ໂດຍ. ອໍ ພີ່ນ້ອງ. ໂອ້ ສອງກະສອບບໍ່ ເນາະ ສອງ ຍັງອີກສອງກະສອບເນາະ. ຍັງອີກສອງ. ຕຶງໆເລີຍສະບາຍນີ້ເນາະ. ເອົາເນາະ ໂອ້ ເບິດໄປສອງກະສອບພີ່ນ້ອງເອີຍ. ໄປສອງກະສອບ ເຫຼືອອີກກະສອບໜຶ່ງ ສອງກະສອບ. ຕໍ່ສອບທີສາມ ເອົາຈັກສາມສອບກໍພໍ. ອັນນີ້ກໍເອົາແລ້ວຈັ່ງເຮັດ. ກັບໃສ່ ເອົາໃສ່ໃນກະສອບແບບນີ້ບໍ່ເນາະ ບາດຂຶ້ນລົດເນາະ. ເອີ ເຮົາເກັບ ແຕ່ເຮົາຕັ້ງຂຶ້ນເນາະ. ໂດຍ ສະບາຍ ມັນຊິງ່າຍຢູ່ເນາະ. ຈັ່ງວ່າກັນ ພີ່ນ້ອງ ເອົາໄວ້ນີ້ກ່ອນ. ນັບໃສ່ກະສອບຂ້າງໃນ ໃສ່ໄດ້ ເອົາຂຶ້ນລົດເນາະ. ໂດຍ ເອົາທໍ່ໄປທາງນັ້ນນີ້ເລີຍ. ໂອ້ຍ ມີເຮົາເບິດລະບັດນີ້ ເອົາ ມີຢູ່ຫ້າກ່ອງ ຕາມກ່ອງນີ້ລະ. ພີ່ນ້ອງເນາະ ມີແຕ່ວ່າເຮົາພັກເບຣກກ່ອນເນາະ ເຊົາເມື່ອຍກ່ອນ ດຽວຈັ່ງມາຕໍ່ນຳກັນອີກພີ່ນ້ອງ ເພື່ອເອົາເຂົ້າຕົວນີ້ເອົາຂຶ້ນໄປນຳລົດແດ່ ເພື່ອຊິຈະໂຈມແດ່ ແລ້ວກໍຊິໄປຢ້ຽມຢາມສວນມັນຂອງທາງນ້ອງສອນນຳແດ່. ນັບເບິ່ງວ່າ ຮ່າຍຈັກສາມກະສອບນີ້ ຈັກຊິໄລ່ເທົ່າໃດພີ່ນ້ອງ ແຕ່ຕອນນັ້ນນີ້ເອົາໄວ້ກ່ອນ ເພາະວ່າໂຕນີ້ເບິດແລ້ວ ດຽວເຮົານີ້ມັນຈັ່ງເອົາມາໃສ່ອີກເທື່ອໜຶ່ງ. ປົກກະຕິນີ້ຊິມີເກືອ ປາແດກ ແປ້ງນົວ ຄົບເບິດ ແຕ່ວ່າຮອບນີ້ມັນອັນນີ້ພີ່ນ້ອງ ເອົາຕາມນີ້ກ່ອນ ເຮົາຈະເນັ້ນເຂົ້າຫຼາຍກວ່າ. ໄປຊະພີ່ນ້ອງເນາະ ລາພີ່ລານ້ອງກ່ອນ ດຽວເຮົາຈັ່ງມາຕໍ່ນຳກັນ ເວລາສະຫຼຸບເບິ່ງມັນຈັກຊິໄດ້ຈັກຖົງພີ່ນ້ອງເອີຍ. ເບິ່ງກ່ອນ ບາງເທື່ອອາດຊິໄດ້ ຮ່າຍເບິດບໍ່ ຫຼືວ່າຈັ່ງໃດກໍຈັ່ງວ່າກັນເນາະ ພັກເບຣກກ່ອນ. ໂດຍ ບາຍບາຍເດີ ສະບາຍດີເດີ ໂດຍ ໄປເນາະ ນະ ໄປກັນເນາະ.